ລົງລິດຂອດຕ່າງໆ ໄລ່ມາໝົດແລ້ວ. ເຮົາຈະເຫັນວ່າຂໍ້ສັງເກດເນາະ ສົມຜົນບັນຊີເຮົານີ້ ຊັບສິນເທົ່າໜີ້ສິນບວກທຶນນະ ຈະເປັນກົນໄກນີ້ຕະຫຼອດໄປໄດ໋. ຄືຕົວຢ່າງໃບນີ້ເນາະ ໃບລາຍງານຖານະການເງິນຊັບສິນນະ ນີ້ອອກຢູ່ເທົ່ານີ້ ຕົວນີ້ 3 ຕື້ເດີ ແລ້ວຕົວນີ້ 4 ຕື້ເນາະ 352 ລ້ານ ຕົວນີ້ນະ. ມາເບິ່ງເບື້ອງໜີ້ສິນແມ ມາເບິ່ງເບື້ອງໜີ້ສິນນີ້ນະ ໄລ່ມາປຶບໆ ຄົນລະເນື້ອຫາກັນ ເຫັນບໍ່? ນີ້ກໍໜີ້ສິນທີ່ເກີດຂຶ້ນ ສຸດທ້າຍຕົວເລກນີ້ນະ ອັນດຽວກັນເລີຍນີ້ ປຶບ. ເພາະວ່າຫຍັງ? ຊັບສິນຈະເທົ່າກັບໜີ້ສິນບວກທຶນ ມັນຈະເປັນແບບນີ້ຕະຫຼອດໄປເນາະ ມັນຖືກບັງຄັບໃຫ້ມັນຕ້ອງເທົ່າກັນ. ຄັນມື້ໃດທີ່ວ່າຊັບສິນບໍ່ເທົ່າກັບໜີ້ສິນບວກທຶນນະ ອັນນັ້ນແມ່ນມັນຈະບໍ່ຖືກເນາະ ຕາມຫຼັກການແລ້ວ ຕ້ອງໄດ້ໄປກວດນັບກັນຄືນໃໝ່ວ່າມັນຜິດກັນຢູ່ໃສ ຈົນຫາເຫດຜົນທີ່ພຽງພໍໜ້າເຊື່ອຖືໄດ້ ແລ້ວຈຶ່ງຮັບຮູ້ເນາະ ໃນການທຳບັນຊີ. ອັນນີ້ມັນແມ່ນຢູ່ວ່າສົມຜົນມັນງ່າຍເນາະ ບໍ່ໄດ້ຊັບຊ້ອນ ຄືຊັບສິນເທົ່າໜີ້ສິນບວກທຶນ ແຕ່ວ່າເພື່ອຊິໄດ້ຕົວເລກນະ ແຕ່ລະຂັ້ນແຕ່ລະຕອນນະ ມັນຈະຖືກບັງຄັບໂດຍການຄູ່ ຕົວເລກຕ້ອງຄູ່ກັນຕະຫຼອດ ເພື່ອທີ່ຈະໃຫ້ມັນດຸ່ນດ່ຽງກັນເນາະ ດຸ່ນດ່ຽງກັນ. ອັນນີ້ກໍຖືວ່າເປັນກົນໄກໜຶ່ງ ຄືສົມມຸດວ່າຖ້າເຮົາມີອັນເປັນອົງກອນຈັດຕັ້ງທີ່ໃຫຍ່ເນາະ ມີການເຮັດວຽກແບ່ງງານກັນນະ ຄົນຖືຄົນລະຂາ ຄັງເງິນຖືໜຶ່ງ ບັນຊີຖືໜຶ່ງ ອັນນີ້ຮຽກວ່າເບື້ອງຮັບເບື້ອງຈ່າຍຖືຄົນລະຂາ. ຄັນລວມຂອງຂານັ້ນກັບຂານີ້ບວກກັນນີ້ຕ້ອງດຸ່ນກັນ ເຫັນບໍ່? ສະນັ້ນເປັນວິທີໜຶ່ງທີ່ຊ່ວຍເຮັດໃຫ້ການລະບົບຄຸ້ມຄອງການເງິນນະ ຮັບປະກັນຂຶ້ນ. ຈຶ່ງວ່າເຄື່ອງມືທາງດ້ານບັນຊີນີ້ ປັດຈຸບັນນີ້ເພິ່ນຈຶ່ງຫັນມາໃຊ້ເນາະ ຜູ້ໃດທີ່ເຂົ້າສູ່ລະບົບ SME ແລ້ວນະ ເພິ່ນໃຫ້ໃຊ້ອັນລະບົບບັນຊີຄູ່ໝົດ ເຂົ້າໃນການເຮັດວຽກ ເພື່ອຊ່ວຍໃນການຫຼຸດຜ່ອນຄວາມສ່ຽງ ຫຼືວ່າຂໍ້ຜິດພາດທາງການເງິນທີ່ເກີດຂຶ້ນ ປະມານນັ້ນ. ບັດນີ້ມາສືບຕໍ່ເນາະ.